ສະບາຍດີທ່ານຜູ້ຊົມ ເຈີກັບບ່າວສົມບູນຢູ່ອີກຄືເກົ່າມື້ນີ້. ມື້ນີ້ມາພ້ອມກັບຟ້າຫຼັງຝົນ ເອີ້ນວ່າຟ້າຫຼັງຝົນ ແມ່ນບັນຍາກາດຈະສວຍງາມສະເໝີ ເພາະວ່າຫຼັງຈາກຝົນຕົກໄດ້ປະມານຫ້າມື້ ມື້ນີ້ມື້ທີຫົກ ແຕ່ມື້ນີ້ບໍ່ແຮງປານໃດທ່ານຜູ້ຊົມເອີຍ ຕົກແບບຄ່ອຍໆນະ ມື້ນີ້ບໍ່ແຮງ. ສຳລັບຫ້າມື້ຜ່ານມານະແຮງສຸດເລີຍ ນ້ຳຈົນຖ້ວມ ຖ້ວມເຂົ້າໄຮ່ ຖ້ວມເຄື່ອງປູກຂອງຝັງເຂົາເຈົ້າຢູ່ໃນແຄມນ້ຳເຊບັງຫຽງນະ. ແຕ່ມື້ນີ້ນີ້ເອື້ອນແດ່ໜ້ອຍໜຶ່ງ ມື້ທີຫົກນະ. ໝູ່ບ້ານຊົນນະບົດສ່ວນຫຼາຍກະເປັນໝູ່ບ້ານທີ່ຕັ້ງຢູ່ກັບແຄມປ່າແຄມດົງນະ ສ່ວນໃຫຍ່ນະຈະເປັນແບບນີ້ນະທ່ານຜູ້ຊົມ ເພາະວ່າເຂົາເຈົ້າດຳລົງຊີວິດຢູ່ກັບທຳມະຊາດ ບ້ານກະຕັ້ງຢູ່ກັບແຄມພູ ຫຼືວ່າແຄມນ້ຳຫ້ວຍນ້ຳເຊ ແຄມປ່ານະ. ເພາະວ່າມັນຈະງ່າຍເຂົາເຈົ້າໃນການດຳລົງຊີວິດ ເຮັດໄຮ່ເຮັດສວນເດ້ທ່ານຜູ້ຊົມເອີຍ. ມື້ນີ້ບັນຍາກາດກະດີໜ້ອຍໜຶ່ງ ເພາະວ່າຝົນເອື້ອນໃຫ້ແດ່ໜ້ອຍໜຶ່ງນະ ແຕ່ມື້ຜ່ານມານະ ໂອ້ ໜັກສຸດຍອດໄດ໋ຝົນໄດ໋ ຖືວ່າຕົກແຮງອີ່ຫຼີ ເບິດມື້ເບິດຄືນ ແຕ່ມື້ນີ້ຝົນເອື້ອນໜ້ອຍໜຶ່ງ. ເອື້ອນກະແມ່ນຊິແມ່ນເອື້ອນຊ່ວງທ່ຽງນີ້ແຫຼະທ່ານຜູ້ຊົມ ເພາະວ່າຊ່ວງນີ້ມັນເປັນຊ່ວງ 11 ໂມງເຄິ່ງ ຊິເຂົ້າ 12 ໂມງ ຝົນກະເລີຍເອື້ອນໜ້ອຍໜຶ່ງນະ. ເຂົາເຈົ້າກະກຳລັງເລີ່ມປ່ອຍງົວປ່ອຍຄວາຍຈາກຄອກ ເນື່ອງຈາກວ່າຝົນຕົກ ຂອງເຊົ້າຕົກໜັກແຮງ ຝົນເອື້ອນໜ້ອຍໜຶ່ງ ເຂົາເຈົ້າກະເລີ່ມປ່ອຍນະ. ປ່ອຍມັນຫາກິນ. ຈຸດພິເສດຂອງຂອບເຂດເທົ່ານີ້ມັນ ສ່ວນຫຼາຍມັກລ້ຽງງົວກັບແບ້ນະ ບ້ານນີ້. ອັນນີ້ເປັນຈຸດພິເສດເດ້ ບ້ານແຕ່ລະບ້ານຈະແຕກຕ່າງກັນ. ອັນນີ້ແມ່ນຟືນທີ່ເຂົາເຈົ້າກະກຽມໄວ້ ກະກຽມໄວ້ຕັ້ງແຕ່ຍາມແລ້ງພຸ້ນແຫຼະ ຍາມຝົນບໍ່ທັນຕົກ ກະກຽມເພື່ອດັງຍາມຝົນນີ້ລະ. ອັນນີ້ມັນເປັນໄມ້ຢາງໂບງເດ້ທ່ານຜູ້ຊົມ ໄມ້ເຂົາເຈົ້າຖາກໄວ້ ຖາກເພື່ອໄປຂາຍ ແລ້ວເຂົາເຈົ້າເອົາໄມ້ເອົາໄວ້ເຮັດລາກຮົ້ວ ເຫຼືອຈາກເຮັດລາກຮົ້ວແລ້ວກະເອົາມາດັງໄຟນະ. ເຂດນີ້ຖືວ່າບໍ່ອຶດຟືນດັງນະ. ສຳລັບໝູ່ບ້ານບ້ານນີ້ກະເປັນໝູ່ບ້ານທີ່ໃຫຍ່ສົມຄວນເດ້. ບ່າວສົມບູນນັ້ນໄລ່ສະເລ່ຍເບິ່ງ ຫຼືວ່າຖາມພໍ່ບ້ານເຂົາເຈົ້ານະ ເຂົາເຈົ້າວ່າ 85 ຫຼັງຄາເຮືອນ. ນີ້ ມີລະບົບໄຟຟ້າໃຊ້ຮຽບຮ້ອຍ ບ້ານນີ້ນະ. ຫຼັກສັນຍານກະມີແລ້ວທ່ານຜູ້ຊົມ ກຳລັງໃຊ້ຫວ່າງທິດຫຼັງນີ້ນະ. ສັນຍານກະເປັນສັນຍານຫຼັກ 5 ດອກທ່ານຜູ້ຊົມເອີຍ ເພິ່ນເປີດໃຊ້ບໍລິການຫວ່າງທິດແລ້ວນີ້. ແຕ່ກ່ອນນະ ແຕ່ 2 ປີຫຼັງນະ ໄຟຟ້າບໍ່ມີ ຍື່ນມາອີກປີໜຶ່ງໄດ້ໄຟຟ້າ ແລ້ວກະຍື່ນຕໍ່ມາອີກປີໜຶ່ງ ຖືວ່າໄດ້ສັນຍານໂທລະສັບ. ຕໍ່ໄປຖືວ່າເຂດນີ້ຈະອຸດົມສົມບູນຄົບຖ້ວນເດີ. ຟືນນີ້ຫຼາຍເດ້ ເພາະວ່າເຂົາເຈົ້າຕັດໄມ້ແຕ່ຍາມແລ້ງພຸ້ນນະ. ທຸກໆປີເຂົາເຈົ້າຈະຕັດໄມ້ຢາງໂບງຂາຍ ເຂົາເຈົ້າປູກເປັນສວນ ເປັນຕົ້ນໄມ້ອຸດສາຫະກຳເດ້. ເຂົາເຈົ້າຖາກເປືອກມັນ ແລ້ວເຂົາເຈົ້າກະເອົາໄມ້ມາເຮັດລາກຮົ້ວ ເຮັດຟືນດັງນະ ຄືດັ່ງບ່າວສົມບູນເວົ້າໄປແຫຼະ. ຟ້າຫຼັງຝົນຍ່ອມສວຍງາມສະເໝີ ເປັນຄືດັ່ງເພງເຂົາເຈົ້າຮ້ອງໄວ້ ຟ້າຫຼັງຝົນ ວິວກໍງາມ ອາກາດກໍເຢັນ ບໍ່ຮ້ອນ. ຖ້າຕົກລະດູຝົນເຂດນີ້ນະ ອາກາດນີ້ຖືວ່າບໍ່ຮ້ອນເລີຍທ່ານຜູ້ຊົມເອີຍ ອຸນຫະພູມພໍຢູ່ 25 ຫາ 28 ອົງສາຕະຫຼອດເລີຍ ຖ້າຕົກຍາມຝົນນີ້ນະ. ຖ້າເປັນປາຍຝົນບັດອາກາດຈະເຢັນ ຊ່ວງປາຍຝົນຫັ້ນ ອຸນຫະພູມຈະຫຼຸດລົງອີກໜ້ອຍໜຶ່ງ ຈະຢູ່ໃນລະຫວ່າງ 20 ຫາ 25 ອົງສາເຊເນາະ. ແຕ່ຖ້າຍື່ນກາຍໄປຮອດລະດູໜາວ ອຸນຫະພູມຈະຫຼຸດລົງອີກ ອຸນຫະພູມຈະລົງ 18 ຫຼື ຫາ 15 ອົງສາເຊ ປະມານນີ້ ສຳລັບອຸນຫະພູມເຂດນີ້. ໃນຂອບເຂດຈຸດຊຸມຊົນຕູບ ບ້ານນີ້ຖືວ່າຈັດຢູ່ໃນອັນດັບບ້ານທີ່ໃຫຍ່ກວ່າໝູ່ ເປັນອັນດັບຕົ້ນໆເນາະ ໃນເຂດຈຸດຊຸມຊົນຕູບນະ. ຮອງຈາກບ້ານນີ້ໄປກໍຈະເປັນບ້ານກອກ ບ້ານລາດນະ. ຖືວ່າບ້ານກອກບ້ານລາດກະໃຫຍ່ຄືກັນ ແຕ່ຫຼຸດນີ້ໜ້ອຍໜຶ່ງ ມີພຽງແຕ່ 50-60 ຫຼັງຄາ ແຕ່ບ້ານນີ້ 80 ປາຍຫຼັງຄາ. ເຮືອນຊານບ້ານຊ່ອງກະສ່ວນຫຼາຍຢາກມີແຕ່ຫຼັງໃຫຍ່ແດ່ນະ ເຮືອນນ້ອຍໆຈະມີຢູ່ແຕ່ບໍ່ຫຼາຍປານໃດນະ. ອາກາດດີຫຼາຍທ່ານຜູ້ຊົມເອີຍ ອາກາດນີ້ເຢັນສະບາຍ ນອນກາງຄືນບໍ່ຕ້ອງໃຊ້ແອ ໄດ້ຕຸ້ມຜ້າຫົ່ມຊ້ຳ ມັນບໍ່ຮ້ອນ ອາກາດສົດ ທຳມະຊາດ ບ້ານທົ່ງບ້ານທ່າ ບ້ານເຂດພູດອຍ. ເຮັດຫຍັງນີ້? ຫຶ? ຕາໂຕ ເມື່ອຍຕາໂຕ ອີຫຍັງ? ໂອ້ ນ້ຳຖ້ວມໄຮ່. ໂອ້ ມື້ວານນີ້ຝົນຕົກແຮງ ສອງສາມມື້ຫຼັງຜ່ານມາໃດ ນ້ຳຖ້ວມໄຮ່ບໍ່ເທົ່ານີ້ລະ. ເຂົ້າຕາຍເບິດບໍ່? ໄຮ່ເຈົ້າຖືວ່າແປະເຊເລີຍບໍ່? ແປະກັນມັນເຊບໍ່ໄຮ່ນະ? ນ້ຳຫຼາຍຂະໜາດບໍ່ວານນີ້? ໂອ້ ນ້ຳຖ້ວມເຂົ້າໄຮ່ລາວ ແຕ່ມື້ນີ້ນ້ຳບົກແລ້ວບໍ່? ນ້ຳນະລົງແລ້ວ. ຫຶ? ຊິໄປເບິ່ງໄຮ່ບໍ່ດຽວນີ້? ເອົາ ໄປ ໄປຈອບເບິ່ງ ຢ້ານເຂົ້າຕາຍເບິດວ່າຈັ່ງ. ພໍ່ເຖົ້າລາວໄປຈອບໄຮ່ລາວ ທ່ານຜູ້ຊົມເອີຍ ລາວຢ້ານເຂົ້າໄຮ່ລາວຕາຍ ເພາະວ່ານ້ຳຖ້ວມມື້ວານນີ້ ລົງໄປລຸ່ມຕີນພູທີ່ທ່ານຜູ້ຊົມເຫັນ ພູຕົວນັ້ນນະ ມັນມີນ້ຳເຊ ເຂົາເຈົ້າເຮັດໄຮ່ເຮັດສວນຢູ່ຫັ້ນ ຖ້າຝົນຕົກໜັກ ນ້ຳເຊຈະຂຶ້ນຖ້ວມຜົນຜະລິດເຂົາເຈົ້ານະ. ເຂດນີ້ຮຽກວ່າຖ້ວມທຸກປີນັ້ນແຫຼະທ່ານຜູ້ຊົມ ເພາະວ່າປະລິມານນ້ຳຝົນຫຼາຍໂພດ. ສາເຫດທີ່ປະລິມານນ້ຳຝົນຫຼາຍກໍຄືດັ່ງທ່ານຜູ້ຊົມຮູ້ນັ້ນແຫຼະ ຈະເຫັນແຕ່ພູຜາປ່າໄມ້ຍັງອຸດົມສົມບູນຢູ່ ກໍເລີຍເຮັດໃຫ້ຝົນນະຕົກດີ ວ່າຍາມຝົນລະຕົກໂລດນະທ່ານຜູ້ຊົມເອີຍ ບໍ່ມີຈັກເທື່ອວ່າຝົນແລ້ງເຂດນີ້ນະ ຝົນຕົກດີຖືກຕ້ອງຕາມລະດູການເລີຍ. ເຂດນີ້ແຫຼະ ເຂົາເຈົ້າມີເງິນມີຄຳຢູ່ເດ້ທ່ານຜູ້ຊົມ ແຕ່ວ່າເຂົາເຈົ້າບໍ່ຄ່ອຍເຮັດເຮືອນເຮັດຊານ ຄືດັ່ງບ່າວສົມບູນລົງຄລິບໃນແຕ່ລະຄລິບນະ ເພາະວ່າເຈົ້າຂອງເຈົ້າເລົ່າບໍ່ທັນເຮັດເດ້ ກໍເລີຍວ່າລູກບ້ານນີ້ກໍບໍ່ກ້າເຮັດຄືກັນ ເຮືອນຫຼັງໃຫຍ່ນະ. ຖ້າວ່າເຈົ້າກົກເຈົ້າເລົ່າໄດ້ເຮືອນຫຼັງໃຫຍ່ແລ້ວ ລູກບ້ານກໍຈັ່ງເຮັດເຮືອນຫຼັງໃຫຍ່ໄດ້ນະ ແຕ່ວ່າເຈົ້າກົກເຈົ້າເລົ່າກໍຍັງບາງຄົນດອກທີ່ວ່າບໍ່ທັນໄດ້ເຮືອນຫຼັງໃຫຍ່ນະ. ມີດິນ ຄືດິນຮົ້ວດິນສວນເຂົາເຈົ້ານີ້ ດິນທີ່ເຂົາເຈົ້າເຮັດໄຮ່ເຮັດສວນນີ້ ນີ້ສັງເກດເບິ່ງທ່ານຜູ້ຊົມ ດິນເຈົ້າໜຶ່ງນະນີ້ເດ້ ແນມໄປຈົນສຸດສາຍຕາ ເຈົ້າໜຶ່ງ ຖືວ່າມີດິນຫຼາຍປະມານນີ້ເດ້ ຖືວ່າເຂົາເຈົ້າບໍ່ໄດ້ທຸກນະ ປະເພດສັດລ້ຽງເປັນງົວເປັນຄວາຍກະ ຄືງົວກະຄືດັ່ງບ່າວສົມບູນເວົ້າ ຄອບຄົວໜຶ່ງກະ 10 ກວ່າໂຕນະ ແຕ່ກໍມີໜ້ອຍຄົນດອກທີ່ວ່າຈະລຳບາກອີ່ຫຼີນະ ຄອບຄົວທີ່ລຳບາກອີ່ຫຼີນະ ສ່ວນຫຼາຍຈະເປັນຄອບຄົວທີ່ວ່າບໍ່ມີແຮງງານເດີ້ ມັນຈະມີແຕ່ສອງເຖົ້າ ສອງຜົວເມຍຢູ່ເຮືອນຫັ້ນ ຫຼືວ່າເປັນຄອບຄົວທີ່ອະນາຖາແຫຼະ ເອີ້ນວ່າ ເຖິງມີຄອບຄົວທຸກຍາກເດ້. ຄືຄອບຄົວນີ້ກະລຳບາກຢູ່ທ່ານຜູ້ຊົມ ເພາະວ່າເພິ່ນນະຢູ່ສອງເຖົ້າ ຄອບຄົວໂຕນີ້ເດ້ ບໍ່ມີລູກລ້ຽງນະ ເພາະວ່າຊົນເຜົ່າເຂດນີ້ ຖ້າໄດ້ລູກຜູ້ຍິງນີ້ ເຂົາເຈົ້າຈະອອກເຮືອນໄປຢູ່ນຳຜົວ ແລະເຮັດໃຫ້ອັນພໍ່ແມ່ນະບໍ່ມີຜູ້ເບິ່ງແຍງ. ຄັນໄດ້ລູກຊາຍນະ ໄຄແດ່ໜ້ອຍໜຶ່ງ ວ່າຈະເອົາເມຍນະມາລ້ຽງພໍ່ລ້ຽງແມ່ນະ. ຖ້າຜູ້ຍິງນີ້ຈະຢູ່ເຮືອນບໍ່ໄດ້ເດັດຂາດ ຈະພິທີດເດ້ທ່ານຜູ້ຊົມ. ໄດ້ຜົວຢູ່ໄກກໍແມ່ນຈະໄປຢູ່ບ້ານຜົວ ຈະບໍ່ມີສິດຢູ່ນຳຄອບຄົວພໍ່ແມ່ເດ້. ອັນນີ້ເປັນສາເຫດໃຫ້ເຂົາເຈົ້ານັ້ນມີຄອບຄົວທີ່ທຸກຍາກ ຍ້ອນບໍ່ມີແຮງງານແຫຼະ ເວົ້າງ່າຍໆນະ. ບ້ານກໍຈະງຽບເລີຍເດ້ທ່ານຜູ້ຊົມເອີຍ ເພາະວ່າເຂົາເຈົ້າໜີໄປໄຮ່ໄປສວນໝົດ. ເຖິງຝົນຊິຕົກກໍຢ່າເດ້ທ່ານຜູ້ຊົມ ເຂົາເຈົ້າບໍ່ໄດ້ຢູ່ໄດ້ເຊົາເດ້ ເຂົາເຈົ້າຈະໄປຫາເສຍຫຍ້າໄຮ່ເສຍຫຍ້າສວນເຂົາເຈົ້າ. ຄວາມດຸໝັ່ນຂອງເຂົາເຈົ້ານະ ຖືວ່າສຸດຍອດເລີຍນະ. ເສຍແຕ່ວ່າເຂົາເຈົ້າປູກຫຍັງລົງໄປນະ ບໍ່ມີຕະຫຼາດຮອງຮັບເທົ່ານັ້ນ. ຄືວ່າປູກໝາກເຜັດບໍ ຫຼືປູກຢາບໍ ສ່ວນຫຼາຍກະບໍ່ຄ່ອຍໄດ້ຂາຍ ຍ້ອນວ່າມັນຢູ່ໄກແດ່ນະທ່ານຜູ້ຊົມ. ຄືຫວຽດເຂົ້າມາຊື້ກະດົນໆມັນຈະມາເທື່ອໜຶ່ງນະ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ ບ່າວສົມບູນຂໍຝາກໄວ້ສ່ຳນີ້ກ່ອນເດີທ່ານຜູ້ຊົມເດີ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມນະທ່ານຜູ້ຊົມ.